ເຊື່ອໃນພະອົງເທີ້ນ. ອົງພະເຢຊູຄຣິດເຈົ້າຊົງເປັນຢູ່ສະເໝີກັນ ທັງໃນເວລາວານນີ້, ໃນເວລາວັນນີ້ ແລະ ສືບໆໄປເປັນນິດ. ອາເມນ. ຂອບຄຸນພະເຈົ້າເນາະ ສຳລັບໂອກາດເຊົ້າວັນໃໝ່ທີ່ພະອົງໄດ້ນຳພາພວກເຮົາເຂົ້າມານະມັດສະການອົງພະຜູ້ເປັນເຈົ້າຮ່ວມກັນ. ພີ່ນ້ອງທຸກຄົນສະບາຍດີບໍ່? ກໍດົນໆໄດ້ພົບກັນເທື່ອໜຶ່ງເນາະ. ກໍຂອບຄຸນພະເຈົ້າ. ສຳລັບມື້ນີ້ກໍຈະນຳພະຄຳຂອງອົງພະຜູ້ເປັນເຈົ້າມາແບ່ງປັນໜູນໃຈພີ່ນ້ອງທັງຫຼາຍ. ຂໍເຊີນພີ່ນ້ອງໄດ້ເປີດໄປຢູ່ໃນພະທຳຟີລິບປອຍ ບົດ 1 ຂໍ້ທີ 6. ພະທຳຟີລິບປອຍ ບົດ 1 ຂໍ້ 6 ຂໍອ່ານໃຫ້ພີ່ນ້ອງໄດ້ຕິດຕາມ. ພະຄຳຂອງອົງພະຜູ້ເປັນເຈົ້າຢູ່ໃນພະທຳຟີລິບປອຍ ບົດ 1 ຂໍ້ທີ 6 ກ່າວດັ່ງນີ້: ເຮົາແນ່ໃຈວ່າ ພະອົງຜູ້ຊົງຕັ້ງຕົ້ນການດີໄວ້ໃນພວກເຈົ້າແລ້ວ ຄົງຈະຊົງກະທຳໃຫ້ສຳເລັດ ຈົນເຖິງວັນແຫ່ງພະເຢຊູຄຣິດເຈົ້າ. ເນາະ ເຮົາຈະພາວະນາອະທິຖານນຳກັນ. ພະເຈົ້າບິດາ ອະນຸໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ ຜູ້ຊົງຍິ່ງໃຫຍ່ ຜູ້ຊົງພະຊົນຢູ່. ຂອບພະຄຸນພະອົງເຈົ້າສຳລັບວັນນີ້ທີ່ພະອົງໄດ້ນຳພາພວກລູກເຂົ້າມາຢູ່ຈຳພະພັກພະອົງ. ຂາບໄຫວ້ນະມັດສະການພະອົງເຈົ້າ ແລະ ໃນເວລານີ້ເຊີນພະອົງທີ່ຈະເປີດຕາໃຈພວກລູກທີ່ຈະຮັບເອົາຖ້ອຍຄຳຂອງພະອົງເຈົ້າ ຄືຖ້ອຍຄຳທີ່ອອກມາຈາກພະໂອດຂອງພະອົງ ໃຫ້ເຂົ້າເຖິງຫົວໃຈຂອງພວກລູກ, ເກີດຮາກຢູ່ໃນຫົວໃຈຂອງພວກລູກ, ເຮັດໃຫ້ຊີວິດຂອງພວກລູກໄດ້ເກີດຜົນໃນພະຄຳຂອງພະອົງດ້ວຍ. ຈຶ່ງພາວະນາອະທິຖານຂໍການຊົງນຳຈາກພະອົງໃນພະນາມພະເຢຊູຄຣິດເຈົ້າ. ອາເມນ. ຜູ້ຂ້າກໍໄປປະເທດເກົາຫຼີເນາະ ແປດເທື່ອເນາະ ແປດເທື່ອແລ້ວ. ໄປເຮັດວີຊາແປດເທື່ອນີ້ບໍ່ມີບັນຫາ, ແຕ່ເທື່ອທີເກົ້າໄປເຮັດ ໄປຍື່ນຂໍວີຊາ ຖ້າ 14 ມື້ເນາະ ເພາະວ່າຖືກໄລຍະອັນປີໃໝ່ລາວເຂົາພັກເດ. ເມື່ອໄປເອົາພາສປອດແລ້ວ ເຊັກເບິ່ງຢູ່ໃນ ສະແກນເບິ່ງຢູ່ໃນອັນ QR code ເນາະ ເພິ່ນວ່າວີຊາຂອງເຈົ້າບໍ່ຜ່ານ ເພິ່ນວ່າ ວີຊາຂອງເຈົ້າບໍ່ຜ່ານ. ກໍເລີຍ ເຮົາກໍບໍ່ໄດ້ຕົກໃຈຫຍັງດອກເນາະ ກໍວ່າ ເອີ ຄັນບໍ່ຜ່ານກໍບໍ່ໄປເທົ່ານັ້ນແຫຼະເນາະ ບໍ່ເປັນຫຍັງເນາະ. ແຕ່ວ່າຜູ້ເຊີນເຮົາມາບໍ່ຍອມເນາະ. ຫ້ວຍ ເພິ່ນວ່າ ເປັນຫຍັງຈຶ່ງບໍ່ໄດ້ ເພິ່ນວ່າເນາະ. ເພິ່ນກໍຕິດຕໍ່ໄປທາງສະຖານທູດ ເຂົາກໍເລີຍໃຫ້ຄຳຕອບມາ ໜຶ່ງ ບໍ່ເຫັນເອກະສານໃບສຳມະໂນຄົວ, ສອງ ບໍ່ເຫັນໃບຢັ້ງຢືນຈາກສູນລວມເນາະ. ທີ່ຈິງອາຈານຊັບມິດໄປໝົດແລ້ວເນາະ. ແລະ ອັນທີສາມ ບໍ່ມີກັອບປີ້ພາສປອດຂອງຜູ້ທີ່ເຊີນມາ. ກໍເລີຍໄດ້ເຮັດໃໝ່ສົ່ງໄປໃຫ້ເຂົາໃໝ່ເນາະ. ກໍພໍດີສົ່ງໄປແລ້ວກໍບໍ່ພໍເທົ່າໃດມື້ ເຂົາກໍບອກວ່າໄດ້ແລ້ວເນາະ. ສະນັ້ນບາງຄັ້ງການດຳເນີນຊີວິດຂອງພວກເຮົານີ້ ແມ່ນວ່າຜ່ານມາເຮົາອາດຈະສະດວກສະບາຍເນາະ ບໍ່ມີບັນຫາຫຍັງ ແຕ່ວ່າບັນຫາຕ່າງໆຈະເກີດຂຶ້ນເມື່ອໃດກໍບໍ່ຮູ້ເນາະ. ຄວາມລົ້ມເຫຼວຢູ່ໃນຊີວິດຂອງເຮົາຈະເກີດຂຶ້ນໃນເມື່ອໃດ ເຮົາກໍບໍ່ຮູ້ຈັກ. ແຕ່ວ່າມີສິ່ງໜຶ່ງທີ່ພວກເຮົາຄວນຈະເຮັດ ແມ່ນວ່າຈະຜິດຫວັງ ແມ່ນຈະລົ້ມເຫຼວ ແມ່ນວ່າຈະປະເຊີນກັບບັນຫາໃດກໍຕາມ ສິ່ງໜຶ່ງທີ່ພວກເຮົາຄວນຈະເຮັດນັ້ນກໍຄື ໄວ້ວາງໃຈໃນອົງພະຜູ້ເປັນເຈົ້າຂອງພວກເຮົາທັງຫຼາຍ. ບໍ່ໃຫ້ພວກເຮົາຕົກໃຈກົວ, ບໍ່ໃຫ້ພວກເຮົາທີ່ຈະທໍ້ໃຈ ຫຼົບຖອຍຫຼັງເນາະ ໃນການດຳເນີນຊີວິດກັບອົງພະຜູ້ເປັນເຈົ້າຂອງພວກເຮົາທັງຫຼາຍ. ສະນັ້ນມື້ນີ້ນຳພະຄຳຂອງອົງພະຜູ້ເປັນເຈົ້າມາແບ່ງປັນກັບພີ່ນ້ອງ ຊຶ່ງຜູ້ຂ້າໃສ່ຫົວຂໍ້ວ່າ ຄວາມສຳເລັດລໍຖ້າທ່ານຢູ່ຂ້າງໜ້າເນາະ. ສະນັ້ນຢູ່ໃນພະທຳຟີລິບປອຍ ພະອົງໄດ້ກ່າວກັບພວກເຮົາທັງຫຼາຍວ່າ ພະອົງໄດ້ເລີ່ມຕົ້ນການດີຢູ່ໃນຊີວິດຂອງພວກເຮົາ. ແນ່ນອນພະອົງຕ້ອງກະທຳໃຫ້ສຳເລັດ. ແຕ່ວ່າກ່ອນທີ່ພວກເຮົາຈະສຳເລັດນັ້ນ ບາງຄັ້ງພວກເຮົາກໍຕ້ອງໄດ້ຜ່ານຜ່າອຸປະສັກ, ຜ່ານຜ່າຄວາມລົ້ມເຫຼວ, ຜ່ານຜ່າຄວາມທຸກຍາກລຳບາກ ຫຼືວ່າຖ້າທຸລະກິດກໍຂາດທຶນເນາະ, ຖ້າຄອບຄົວກໍອາດຈະປະເຊີນກັບບັນຫາເນາະ ຫຼືອື່ນໆຢູ່ໃນຊີວິດຂອງພວກເຮົາ. ແຕ່ວ່າສິ່ງຕ່າງໆທີ່ເກີດຂຶ້ນໃນລະຫວ່າງເລີ່ມຕົ້ນການດີ ແລະ ຄວາມສຳເລັດນັ້ນ ຢູ່ໃນລະຫວ່າງກາງນັ້ນນະ ບໍ່ແມ່ນຄຳຕັດສິນສຸດທ້າຍຂອງເຮົາ. ຄຳຕັດສິນສຸດທ້າຍຂອງເຮົານັ້ນຄືຄວາມສຳເລັດທີ່ພະເຈົ້າໄດ້ສັນຍາກັບພວກເຮົາທັງຫຼາຍເນາະ. ສະນັ້ນມື້ນີ້ຈະນຳພະຄຳຂອງອົງພະຜູ້ເປັນເຈົ້າມາແບ່ງປັນ ມີຢູ່ສອງຢ່າງເນາະ ຄືສອງປະການ. ປະການທີໜຶ່ງກໍຄື ບໍ່ມີຫຍັງຢຸດຄວາມສຳເລັດຂອງພວກເຮົາ ເມື່ອພວກເຮົາເຊື່ອໄວ້ວາງໃຈໃນອົງພະເຢຊູຄຣິດເຈົ້າ. ອັນທີໜຶ່ງນ້ອຍຄືວ່າ ບໍ່ວ່າສິ່ງນັ້ນຈະເປັນຄວາມຍາກລຳບາກເນາະ, ຄວາມຍາກລຳບາກນັ້ນກໍບໍ່ສາມາດຢຸດຄວາມສຳເລັດຂອງພວກເຮົາໄດ້ເນາະ. ຊຶ່ງຢູ່ໃນພະຄຳສະບັບທີ່ພວກເຮົາໄດ້ອ່ານໄປເນາະ ຢູ່ໃນພະທຳໂຣມບົດ 8 ຂໍ້ 35 ແລະກໍຂໍ້ທີ 37 ເນາະ. ຊຶ່ງພະຄຳຂອງພະເຈົ້າໄດ້ກ່າວວ່າ ຜູ້ໃດຈະແຍກພວກເຮົາຈາກຄວາມຮັກຂອງພະຄຣິດໄດ້? ຄວາມທຸກລຳບາກ ຫຼື ຄວາມທໍລະມານຈິດໃຈ ຫຼື ການຂົ່ມເຫງ ຫຼື ການອຶດຢາກ ຫຼື ການເປືອຍກາຍ ຫຼື ການອັນຕະລາຍ ຫຼື ການຖືກຄົມດາບກໍຕາມເນາະ ຢູ່ໃນທີ່ນີ້ນີ້ ຈະບໍ່ສາມາດທີ່ຈະຢຸດຄວາມສຳເລັດຂອງພວກເຮົາໄວ້. ເພາະພະຄຳຂອງພະເຈົ້າຂໍ້ທີ 37 ໄດ້ກ່າວວ່າ ແຕ່ໃນເຫດການທັງປວງນີ້ ຫຼືວ່າເຫດການທັງປວງເຫຼົ່ານີ້ ພວກເຮົາກໍມີໄຊຊະນະຢ່າງເຫຼືອລົ້ນ ໂດຍທາງພະອົງຜູ້ຊົງຮັກພວກເຮົາທັງຫຼາຍນັ້ນ. ສະນັ້ນ ແນ່ນອນເຮົາຫຼີກບໍ່ໄດ້ເນາະ ບັນຫາອຸປະສັກ. ເຮົາຈະເຮັດອັນໃດກໍຕາມຢູ່ໃນໂລກນີ້ ບໍ່ແມ່ນວ່າເຮົາເລີ່ມຕົ້ນມື້ນີ້ແລ້ວມື້ອື່ນພວກເຮົາຈະສຳເລັດ 100%. ມັນຈະເປັນເລື່ອງຍາກເນາະ. ສະນັ້ນພວກເຮົາຕ້ອງໄດ້ຜ່ານຜ່າບັນຫາອຸປະສັກຕ່າງໆເນາະ, ຕ້ອງໄດ້ອົດທົນ, ຕ້ອງໄດ້ຕັ້ງໃຈເນາະ ໃນຊີວິດຂອງພວກເຮົາທັງຫຼາຍ. ເພາະພະຄຳຂອງພະເຈົ້າກ່າວວ່າ ບໍ່ມີຄວາມຍາກລຳບາກອັນໃດ, ບັນຫາອັນໃດທີ່ຈະຢຸດຄວາມສຳເລັດຂອງຜູ້ທີ່ໄວ້ວາງໃຈໃນອົງພະຜູ້ເປັນເຈົ້າ ຫຼືວ່າຜູ້ທີ່ຫຍັງ ຢູ່ໃນທີ່ນີ້ ຜູ້ທີ່ຂະຫຍັນເນາະ, ຜູ້ທີ່ອົດທົນ, ຜູ້ທີ່ບໍ່ຍອມທໍ້ຖອຍເນາະ, ຈະບໍ່ມີອັນໃດຢຸດຄວາມສຳເລັດນັ້ນໄວ້ໄດ້. ແມ່ນວ່າອັນໃດຈະເກີດຂຶ້ນກໍຕາມເນາະ ຢູ່ໃນຊີວິດຂອງພວກເຮົາທັງຫຼາຍ. ແລະ ທີສອງນ້ອຍຢູ່ໃນທີ່ນີ້ ຄວາມລົ້ມເຫຼວບໍ່ສາມາດຢຸດຄວາມສຳເລັດຂອງພວກເຮົາໄວ້ໄດ້. ຄວາມຍາກລຳບາກ ບາງທີເວົ້າເຖິງ ບໍ່ສາມາດຢຸດຄວາມສຳເລັດຂອງເຮົາໄວ້ໄດ້. ແຕ່ເຮັດໄປແລ້ວບາງທີຄວາມລົ້ມເຫຼວເກີດຂຶ້ນຢູ່ໃນຊີວິດຂອງພວກເຮົາທັງຫຼາຍ. ແຕ່ສິ່ງເຫຼົ່ານັ້ນກໍບໍ່ສາມາດທີ່ຈະຢຸດຄວາມສຳເລັດສຳລັບຄົນທີ່ຕັ້ງໃຈ, ຄົນທີ່ໄວ້ວາງໃຈໃນອົງພະຜູ້ເປັນເຈົ້າ, ຄົນທີ່ລຸກຂຶ້ນຢືນສູ້ຕໍ່ອຸປະສັກບັນຫາຕ່າງໆ, ຄວາມລົ້ມເຫຼວຕ່າງໆຢູ່ໃນຊີວິດຂອງພວກເຮົາ, ໂດຍທີ່ພວກເຮົາປະຕາເບິ່ງອົງພະເຢຊູຄຣິດເຈົ້າ ຜູ້ເປັນຫຼັກໄຊຂອງພວກເຮົາ, ຜູ້ເປັນຄວາມສຳເລັດ ຫຼືວ່າປະທານຄວາມສຳເລັດໃຫ້ແກ່ພວກເຮົາທັງຫຼາຍ. ພວກເຮົາຈະເຫັນຢູ່ໃນພະທຳລູກາເນາະ ບົດທີ 5 ຂໍ້ທີ 1 ເຖິງຂໍ້ 8 ຊຶ່ງພວກເຮົາກໍຮູ້ດີພະຄຳພີຕອນນີ້. ພະເຢຊູຄຣິດເຈົ້າເດີນທາງຢູ່ແຄມທະເລສາບເນາະ ແລະ ພະອົງກໍເທດສະໜາສັ່ງສອນປະຊາຊົນຢູ່ແຖວນັ້ນ. ເມື່ອໄປແລ້ວ ພະອົງກໍເຫັນເຮືອສອງລຳຈອດໄວ້ ແລະກໍຄົນຢູ່ໃນເຮືອນັ້ນອອກຈາກເຮືອ ແລ້ວກໍກຳລັງລ້າງມອງທີ່ຈະກັບບ້ານເນາະ. ພະເຢຊູຄຣິດເຈົ້າກໍບອກວ່າໃຫ້ຖອຍເຮືອຂອງພວກເຈົ້າອອກໄປໜ້ອຍໜຶ່ງ, ເຮືອລຳໜຶ່ງເນາະ, ບອກໃຫ້ຖອຍອອກໄປໜ້ອຍໜຶ່ງ, ນັ້ນກໍຄືເຮືອຂອງຊີໂມນ. ເມື່ອຖອຍໄປແລ້ວ ພະເຢຊູຄຣິດເຈົ້າກໍຂຶ້ນເຮືອລຳນັ້ນ ເທດສະໜາສັ່ງສອນ. ເມື່ອພະອົງເທດສະໜາສັ່ງສອນປະຊາຊົນແລ້ວ, ພະອົງກໍບອກໃຫ້ຊີໂມນນີ້ ບອກວ່າຖອຍໄປບ່ອນນ້ຳເລິກ ແລະ ຢ່ອນມອງຂອງເຈົ້າລົງ. ແຕ່ເຮົາມາເບິ່ງຊີໂມນໄດ້ກ່າວກັບພະເຢຊູຄຣິດເຈົ້າວ່າແນວໃດ? ພວກຂ້ານ້ອຍໄດ້ຫາໝົດມື້ ໝົດຄືນເນາະ ຈົນເມື່ອຍ ບໍ່ໄດ້ປາແມ່ນແຕ່ໂຕດຽວ ແມ່ນບໍ່? ເຂົາເປັນຊາວຫາປາ ຊ່ຽວຊານໃນການຫາປາ ແຕ່ເຂົາກໍປະສົບກັບຄວາມລົ້ມເຫຼວຢູ່ໃນຊີວິດຂອງເຂົາ. ແຕ່ຄວາມລົ້ມເຫຼວນັ້ນຢູ່ພຽງຊົ່ວຄາວ ເພາະວ່າຄວາມສຳເລັດນັ້ນລໍຖ້າເຂົາຢູ່ຂ້າງໜ້າ. ເມື່ອເຂົາກ້າວເຂົ້າໄປເອົາຄວາມສຳເລັດນັ້ນ ຄວາມລົ້ມເຫຼວນັ້ນກໍຖືກທຳລາຍໄປ ແມ່ນບໍ່? ແຕ່ເພິ່ນວ່າ ຂ້ານ້ອຍຈະຍ້ອນລົງ ມອງລົງເນາະ ຕາມຄຳຂອງນາຍ. ເມື່ອເຂົາຍ້ອນມອງລົງແລ້ວເປັນແນວໃດ? ພະເຢຊູຄຣິດເຈົ້າກໍເອົາມອງຂຶ້ນບາດນີ້ ມອງນັ້ນເຕັມດ້ວຍປາ ຈົນມອງນັ້ນເກືອບຂາດ ແມ່ນບໍ່? ພະຄຳຂອງພະເຈົ້າໄດ້ກ່າວໄວ້. ເຂົາກໍເອົາປານັ້ນເຂົ້າເຮືອເຕັມໝົດ ແຕ່ວ່າເຮືອນັ້ນເຕັມດ້ວຍແຕ່ປາ ບໍ່ມີບ່ອນໃສ່ແລ້ວ ແຕ່ວ່າຢູ່ໃນມອງນັ້ນຍັງມີປາຈຳນວນຫຼວງຫຼາຍ ແລະກໍກວັກມືເອົາເຮືອລຳອື່ນມາ ແລະກໍເອົາປານັ້ນຂຶ້ນເຮືອລຳທີສອງ ເຕັມເຮືອສອງລຳເກືອບຈະລົ້ມເນາະ ຢູ່ໃນທີ່ນັ້ນ. ສະນັ້ນ ຄວາມສຳເລັດນີ້ລໍຖ້າເຂົາຢູ່ຂ້າງໜ້າ. ເຂົາເຊື່ອຟັງອົງພະເຢຊູຄຣິດເຈົ້າ. ແມ້ນວ່າຄວາມລົ້ມເຫຼວຈະເກີດຂຶ້ນຢູ່ໃນຊີວິດ, ແຕ່ເຂົາຍ່າງຂ້າມຄວາມລົ້ມເຫຼວນັ້ນໄປເນາະ. ເຂົາເຮັດຕາມພະເຢຊູຄຣິດເຈົ້າໄດ້ກ່າວກັບພວກເຂົາ. ແລະ ຢູ່ໃນພະທຳສຸພາສິດບົດທີ 24 ຂໍ້ທີ 16 ໄດ້ກ່າວວ່າ ບໍ່ວ່າຄົນສັດຊື່ເນາະ ຈະລົ້ມເຫຼວ ຈະລົ້ມຈົມເຖິງເຈັດຄັ້ງກໍຕາມ, ລາວກໍຈະລຸກຂຶ້ນຕັ້ງຕົວໃໝ່ໄດ້ສະເໝີ ຫຼືວ່າໄດ້ທັງເຈັດຄັ້ງຫັ້ນແຫຼະ ຄັນຊິເວົ້າເນາະ ຢູ່ໃນທີ່ນີ້. ແຕ່ຄົນຊົ່ວຮ້າຍນັ້ນລົ້ມລົງຄັ້ງດຽວ ແຕ່ຈະລຸກຂຶ້ນບໍ່ໄດ້ ແລະ ຄວາມພິນາດຈິບຫາຍນັ້ນ ມັນທຳລາຍຄົນຊົ່ວຮ້າຍລົງເລີຍ. ຄົນສັດຊື່ ລູກຂອງພະເຈົ້າຢູ່ໃນທີ່ນີ້ ລົ້ມຈົມເຈັດຄັ້ງ ກໍຈະລຸກຂຶ້ນເຈັດຄັ້ງເນາະ. ແລະ ຄົນຊົ່ວນັ້ນເປັນຫຍັງເຂົາຈຶ່ງລຸກຂຶ້ນບໍ່ໄດ້? ລົ້ມລົງຄັ້ງດຽວ ເຂົາກໍລຸກຂຶ້ນບໍ່ໄດ້ ເພາະວ່າເຂົາບໍ່ຍອມລຸກ ແມ່ນບໍ່? ແຕ່ຄົນສັດຊື່ນີ້ ເມື່ອເຂົາລົ້ມຈົມ ເມື່ອເຂົາລົ້ມແລ້ວ ເຂົາຍອມລຸກຂຶ້ນ. ເພາະວ່າຫຍັງ? ມີພະທີ່ເພິ່ງສຳລັບຊີວິດຂອງເຂົາ ຄືອົງພະເຢຊູຄຣິດເຈົ້າ. ສະນັ້ນ ຄວາມລົ້ມເຫຼວຈະຢຸດຄວາມສຳເລັດຂອງເຮົາບໍ່ໄດ້ ເມື່ອພວກເຮົາເດີນໄປກັບອົງພະເຢຊູຄຣິດເຈົ້າ. ແລະ ທີ່ສາມນ້ອຍຢູ່ໃນທີ່ນີ້ ຄວາມຕາຍເນາະ ຄວາມຕາຍບໍ່ສາມາດຢຸດຄວາມສຳເລັດຂອງເຮົາໄດ້ເນາະ. ຊຶ່ງພວກເຮົາຈະເຫັນຕົວຢ່າງເນາະ ຢູ່ໃນພະທຳໂຣມທີ່ພວກເຮົາໄດ້ອ່ານເນາະ ສະຫຼັບກັນ ບົດທີ 8 ຂໍ້ 38 39 ຊຶ່ງພະຄຳຂອງອົງພະຜູ້ເປັນເຈົ້າໄດ້ກ່າວດັ່ງນີ້ ເພາະເຮົາເຊື່ອແນ່ວ່າບໍ່ມີສິ່ງໃດແຍກພວກເຮົາຈາກຄວາມຮັກຂອງພະອົງໄດ້. ຄວາມຕາຍຫຼືຊີວິດກໍດີ, ເທວະດາຫຼືຜູ້ປົກຄອງກໍດີ, ຫຼືສິ່ງທີ່ມີຢູ່ໃນປັດຈຸບັນ ຫຼືສິ່ງທີ່ຈະມີມາໃນອະນາຄົດກໍດີ, ຫຼືລິດເດດທັງຫຼາຍ, ຄວາມສູງຫຼືຄວາມເລິກກໍດີ, ຫຼືສິ່ງອື່ນໃດຊົງສ້າງຂຶ້ນແລ້ວນັ້ນກໍດີ, ຈະບໍ່ສາມາດແຍກພວກເຮົາອອກຈາກຄວາມຮັກຂອງພະເຈົ້າ, ຊຶ່ງມີຢູ່ໃນພະເຢຊູຄຣິດເຈົ້າ, ອົງພະຜູ້ເປັນເຈົ້າຂອງພວກເຮົາ. ຄວາມຕາຍ ຫຼື ອັນໃດກໍດີ ບໍ່ສາມາດທີ່ຈະຢຸດຄວາມສຳເລັດຂອງພວກເຮົາໄວ້ ເມື່ອພວກເຮົາເດີນໄປກັບອົງພະເຢຊູຄຣິດເຈົ້າ. ຕົວຢ່າງຂອງພະເຢຊູຄຣິດເຈົ້າເອງກໍເຊັ່ນດຽວກັນ. ພວກຟາຣິຊາຍ, ພວກຢິວ, ພວກນັກທຳທັງຫຼາຍ ຫຼືວ່າທຳມາຈານທັງຫຼາຍ ພະຍາຍາມທີ່ຈະຂ້າພະເຢຊູຄຣິດເຈົ້າ. ເຂົາກໍຂ້າພະອົງຈິງໆ. ເຂົາຂ້າພະເຢຊູຄຣິດເຈົ້າແລ້ວ ເຂົາຄິດວ່າຈະບໍ່ມີຄົນຕິດຕາມພະເຢຊູຄຣິດເຈົ້າອີກຕໍ່ໄປ ເພາະວ່າພະອົງນີ້ຖືກຂ້າແລ້ວ ພະອົງຕາຍແລ້ວ. ຄົນທີ່ເຊື່ອໃນພະອົງນັ້ນຈະບໍ່ມີອີກຕໍ່ໄປ. ແຕ່ຫຼັງຈາກທີ່ເຂົາຂ້າພະອົງ ຂຶ້ນພະອົງທີ່ໄມ້ກາງແຂນແລ້ວເປັນແນວໃດ? ຄົນຍິ່ງມາເຊື່ອພະອົງເຈົ້າຫຼາຍຍິ່ງຂຶ້ນເນາະ. ຄັນຊິເວົ້າ ຄົນທີ່ເຊື່ອໃນພະເຢຊູຄຣິດເຈົ້າຢູ່ໃນໂລກນີ້ຫຼາຍກວ່າທຸກສາສະໜາເນາະ ແມ່ນບໍ່? ປັດຈຸບັນນີ້ປະມານ 2 ຕື້ 8 ເນາະ ເກືອບ 3 ຕື້ເນາະ. 10 ປີຫຼັງນີ້ 2 ຕື້ 6 ເນາະ. ສະນັ້ນ ເປັນແນວໃດ? ຄວາມຕາຍບໍ່ສາມາດທີ່ຈະຢຸດຄວາມສຳເລັດຂອງພວກເຮົາໄວ້ໄດ້. ເໝືອນກັບກາອິນທີ່ຂ້າອາເບນເນາະ ດ້ວຍຄວາມອິດສາທີ່ພະເຈົ້ານີ້ພໍໃຈເຄື່ອງຖວາຍຂອງອາເບນຫຼາຍກວ່າກາອິນ. ເມື່ອກາອິນຂ້ານ້ອງຊາຍຕົວເອງແລ້ວ ເລືອດຂອງອາເບນນີ້ນະ ຍັງມີຊີວິດຢູ່ ຮ້ອງຟ້ອງຂຶ້ນໄປເຖິງອົງພະຜູ້ເປັນເຈົ້າ ແມ່ນບໍ່? ແລ້ວເປັນແນວໃດ? ພະເຈົ້າຍຸຕິທຳເນາະ. ພະເຈົ້າ ແມ່ນວ່າເພິ່ນຕາຍແລ້ວ ແຕ່ພະອົງກໍຍັງທຳງານຢູ່ ເພາະເຫັນແກ່ອາເບນ ເລືອດຂອງອາເບນເນາະ ຢູ່ໃນທີ່ນັ້ນ. ສະນັ້ນເຮົາເຫັນອາຈານເປົາໂລເຊັ່ນດຽວກັນ ຢູ່ໃນພະຄຳຂອງພະເຈົ້າຫຼາຍຕອນທີ່ອາຈານເປົາໂລບອກວ່າ ເພິ່ນພ້ອມແລ້ວທີ່ຈະຕົກເປັນເຄື່ອງບູຊາ ຢູ່ 2 ຕີໂມທຽວເນາະ ບົດ 4 ຂໍ້ 6 ນີ້ ເຂົາບອກວ່າພ້ອມແລ້ວທີ່ຈະຕົກເປັນເຄື່ອງບູຊາ ພ້ອມແລ້ວທີ່ຈະຈາກໂລກນີ້ໄປເນາະ ພ້ອມແລ້ວ. ແລ້ວກໍຢູ່ໃນຟີລິບປອຍເຊັ່ນດຽວກັນ ເພິ່ນວ່າການທີ່ເພິ່ນໄປຢູ່ກັບອົງພະຜູ້ເປັນເຈົ້ານີ້ກໍດີທີ່ສຸດສຳລັບເພິ່ນເອງເນາະ. ແຕ່ວ່າການທີ່ເພິ່ນມີຊີວິດຢູ່ໃນໂລກນີ້ກໍເປັນປະໂຫຍດສຳລັບຄົນທີ່ເຊື່ອທັງຫຼາຍ. ນັ້ນຈະເປັນຫຼືຈະຕາຍ ເພິ່ນວ່າ ຊີວິດຂອງເພິ່ນນີ້ມີຢູ່ເພື່ອອົງພະຜູ້ເປັນເຈົ້າ ເພື່ອອົງພະເຢຊູຄຣິດເຈົ້າ. ສະນັ້ນພວກເຮົາເຊັ່ນດຽວກັນ ເຖິງວ່າພວກເຮົາຈະຈາກໂລກນີ້ໄປ ແຕ່ພວກເຮົາມີບ່ອນຢູ່ຢູ່ໃນສະຫວັນເນາະ ແມ່ນບໍ່? ແຕ່ເຖິງຈະອັນໃດເກີດຂຶ້ນກໍຕາມ ຢູ່ໃນຊີວິດຂອງພວກເຮົາ ຖ້າແມ່ນຢູ່ໃນນ້ຳພະໄທຂອງອົງພະຜູ້ເປັນເຈົ້າ ຄືເຂົ້າເມັດໜຶ່ງນີ້ ຖ້າຕົກລົງດິນບໍ່ຕາຍໄປນີ້ນະ ກໍຈະເຫຼືອແຕ່ເມັດດຽວ. ແຕ່ຖ້າຕາຍໄປແລ້ວນີ້ຈະເກີດຫຍັງ? ຕົ້ນເຂົ້າ, ລຳເຂົ້າ, ຮວງເຂົ້າ ເກີດໝາກເກີດຜົນຈຳນວນຫຼວງຫຼາຍພາຍມາ. ສະນັ້ນພວກເຮົາກໍເຫັນເໝືອນກັນ ບາງຄັ້ງນີ້ ພໍ່ມາເຊື່ອພະເຈົ້າ ລູກເຕົ້າບໍ່ເຊື່ອເນາະ. ເມື່ອພໍ່ເສຍຊີວິດໄປ ໝົດທັງຄອບຄົວມາເຊື່ອໃນອົງພະຜູ້ເປັນເຈົ້າກໍມີ ແມ່ນບໍ່? ສະນັ້ນໃນອົງພະເຢຊູຄຣິດເຈົ້າ ຄວາມຕາຍບໍ່ສາມາດທີ່ຈະຢຸດຄວາມສຳເລັດໃນຊີວິດຂອງພວກເຮົາເນາະ. ອັນນີ້ເປັນປະການທີໜຶ່ງໃຫຍ່ ແລະ ບັດນີ້ປະການທີສອງໃຫຍ່ຢູ່ໃນທີ່ນີ້. ອັນທີສອງຢູ່ໃນທີ່ນີ້ ອົງພະເຢຊູຄຣິດເຈົ້າຈະບໍ່ຖິ້ມພວກເຮົາຈັກເທື່ອ. ພະອົງຈະບໍ່ຖິ້ມເຮົາຈັກເທື່ອ. ຂໍ້ທີໜຶ່ງນ້ອຍຢູ່ໃນທີ່ນີ້ ໃຫ້ພວກເຮົາໄດ້ເຫັນວ່າ ອົງພະເຢຊູຄຣິດເຈົ້ານີ້ມາຊອກຫາເຮົາ. ແມ່ນວ່າພວກເຮົາຈະຫຼົງເສຍໄປ, ແມ່ນພວກເຮົາຈະປະຖິ້ມອົງພະຜູ້ເປັນເຈົ້າໄປ, ພະອົງຊອກຕາມຫາພວກເຮົາທັງຫຼາຍ. ຊຶ່ງພະທຳທີ່ພວກເຮົາຈະເບິ່ງນຳກັນ ຈະທ່ອງກໍມີເນາະ ຢູ່ໃນໂຢຮັນນັ້ນ ຈັກໜ້ອຍຈຶ່ງຈະເວົ້າເຖິງ. ແຕ່ວ່າຢູ່ໃນພະທຳລູກາ ບົດທີ 19 ຂໍ້ທີ 10 ຄຣິສມາດທຸກໆປີເນາະ ພວກເຮົາອ່ານພະຄຳພີຂໍ້ນີ້. ພີ່ນ້ອງຈື່ບໍ່? ພະຄຳຂອງອົງພະຜູ້ເປັນເຈົ້າຂໍ້ນີ້ກ່າວວ່າແນວໃດ? ດ້ວຍວ່າບຸດມະນຸດໄດ້ມາເພື່ອຊອກຫາ ແລະ ໂຜດເອົາຄົນທີ່ຫຼົງເສຍໄປແລ້ວນັ້ນ. ເພື່ອ ພື່ອໃຫ້ເຂົາໄດ້ລອດພົ້ນເນາະ ເພື່ອໃຫ້ໄດ້ພົ້ນ. ແລະກໍຢູ່ໃນພະຄຳຂອງພະເຈົ້າ ຢູ່ໃນມາທາຍບົດທີ 18 ຂໍ້ 12 ມີຜູ້ໜຶ່ງມີແກະ 100 ໂຕ ແລະມີໂຕໜຶ່ງເສຍໄປ. ເຈົ້າຂອງແກະນັ້ນປະ 99 ໂຕໄວ້ ໄປຊອກຫາເອົາໂຕໜຶ່ງທີ່ເສຍໄປນັ້ນ. ຊຶ່ງໃຫ້ພວກເຮົາໄດ້ເຫັນວ່າ ຊີວິດຂອງພວກເຮົານີ້ ທີ່ຈິງນີ້ບໍ່ມີຄ່າອັນໃດສຳລັບອົງພະຜູ້ເປັນເຈົ້າເລີຍ ເປັນເໝືອນຂີ້ຝຸ່ນດິນເນາະ ບໍ່ມີຄ່າທີ່ຈະໃຫ້ພະອົງລະນຶກຄິດເຖິງເລີຍ. ແຕ່ຍ້ອນຄວາມຮັກຂອງພະອົງນີ້ ພະອົງຈຶ່ງເຮັດໃຫ້ພວກເຮົາມີຄ່າເນາະ ຢູ່ໃນພະຄຳຂອງອົງພະຜູ້ເປັນເຈົ້າຢູ່ໃນທີ່ນີ້. ຊີວິດຂອງພວກເຮົາ ຈິດວິນຍານຂອງພວກເຮົານີ້ມີຄ່າສຳລັບພະອົງ. ແກະໂຕດຽວ ພະອົງຍັງໄປຕາມຫາ. ພະບຸດມະນຸດສະເດັດມາເພື່ອຊອກຫາ ແລະ ໂຜດເອົາຄົນທີ່ຫຼົງເສຍໄປນັ້ນໃຫ້ລອດພົ້ນ. ພະອົງເອົາພະໄທໃສ່ໃນຊີວິດຂອງພວກເຮົາທັງຫຼາຍ ຊອກຕາມຫາພວກເຮົາທັງຫຼາຍ. ແຕ່ຫຼາຍຄັ້ງພວກເຮົາມັກບອກວ່າ ໂອ້ ຂ້ອຍຊອກພະເຈົ້າພົບແລ້ວ. ທີ່ຈິງພະເຈົ້າບໍ່ເຄີຍເສຍໄປທາງໃດດອກເນາະ ແມ່ນບໍ່? ມີແຕ່ເຮົານີ້ແຫຼະເສຍນະ ແລະ ພະອົງມາຕາມຫາເອົາພວກເຮົາ. ມີແຕ່ພວກເຮົານີ້ແຫຼະຫຼົງຫາຍໄປ ພະອົງມາຕາມເອົາພວກເຮົາທັງຫຼາຍ. ສະນັ້ນ ຕອນທີ່ມະນຸດຄູ່ທຳອິດໄດ້ເຮັດບາບເນາະ ຢູ່ໃນພະທຳປະຖົມມະການບົດທີ 3 ຂໍ້ 8 ເຖິງຂໍ້ 10 ນັ້ນ ເຂົາຕົກໃນບາບ ພະເຈົ້າກໍມາຕາມຫາເຂົາ ເອີ້ນຫາເຂົາເນາະ ອາດາມ ແມ່ນບໍ່? ເຈົ້າຢູ່ໃສ? ອາດາມຕອບວ່າແນວໃດ? ພວກຂ້ານ້ອຍລີ້ຊ່ອນຢູ່ ເພາະວ່າພວກຂ້ານ້ອຍເປືອຍກາຍ. ພະອົງກໍຖາມວ່າ ໃຜບອກວ່າພວກເຈົ້າເປືອຍກາຍ? ບໍ່ແມ່ນພວກເຈົ້າກິນໝາກໄມ້ທີ່ເຮົາຫ້າມບໍ່ໃຫ້ກິນນັ້ນບໍ? ແລ້ວກໍໂຍນຄວາມຜິດໄປຫາຜູ້ຍິງນັ້ນເດ້ເນາະ ແມ່ນບໍ່? ຜູ້ຍິງທີ່ພະອົງສ້າງມານັ້ນເດ້ເນາະ. ຕຳໜິພະເຈົ້າອີກໄດ້ວ່າ ພະເຈົ້າສ້າງຜູ້ຍິງນັ້ນມາພາເພິ່ນເຮັດບາບເນາະ ແມ່ນບໍ່? ແຕ່ເຖິງຂັ້ນນັ້ນ ພະເຈົ້າກໍຍັງຮັກຢູ່ ພະເຈົ້າຂ້າສັດເນາະ. ຖ້າພວກເຮົາອ່ານຕໍ່ໄປຂໍ້ທີ 21 ພຸ້ນແຫຼະ ພະອົງຂ້າສັດດ້ວຍມືຂອງພະອົງ ຄືສັດນີ້ພະເຈົ້າສ້າງມາໃນສະໄໝນັ້ນນີ້ ສັດກັບມະນຸດ ສັດນີ້ບໍ່ກິນກັນແລະກັນໄດ໋ ບໍ່ກິນຊີ້ນກັນແລະກັນໄດ໋ ໃນສະໄໝນັ້ນເນາະ. ເພາະວ່າກ່ອນທີ່ມະນຸດຕົກໃນບາບນັ້ນ ທຸກຢ່າງນີ້ບໍລິສຸດເນາະ ທຸກຢ່າງພະເຈົ້າພໍໃຈວ່າຊັ້ນຊະ. ແຕ່ມື້ນັ້ນພະເຈົ້າຂ້າສັດ ແລະ ເອົາໜັງສັດນັ້ນມາຫຍິບເປັນເຄື່ອງນຸ່ງສວມໃຫ້ແກ່ເຂົາ. ຄວາມຮັກຂອງອົງພະຜູ້ເປັນເຈົ້າ ພະອົງຕາມຫາພົບແລ້ວ ພະອົງຊຳລະເຂົາໃຫ້ບໍລິສຸດ ເອົາໜັງສັດນັ້ນມາປົກປິດຮ່າງກາຍອັນລະອາຍຂອງເຂົາ ຄືວ່າພະອົງໄຖ່ບາບ. ນັ້ນໝາຍເຖິງອົງພະເຢຊູຄຣິດເຈົ້າເນາະ ເປັນລູກແກະຂອງພະອົງທີ່ເປັນເຄື່ອງບູຊາ. ພະອົງຕາຍທີ່ເທິງໄມ້ກາງແຂນເພື່ອໄຖ່ພວກເຮົາທັງຫຼາຍ. ສະນັ້ນພະອົງຕາມຫາພວກເຮົາ. ເມື່ອພະອົງຕາມຫາພວກເຮົາ ເອີ້ນພວກເຮົາກັບຄືນມາຫາພະອົງເຈົ້າເປັນລູກຂອງພະເຈົ້າແລ້ວ, ປະການທີສອງນ້ອຍຢູ່ໃນທີ່ນີ້, ອົງພະເຢຊູຄຣິດເຈົ້ານີ້ຈະບໍ່ປະຖິ້ມພວກເຮົາ. ອົງບໍ່ປະຖິ້ມພວກເຮົາ ຢູ່ໃນທີ່ໄດ້ກ່າວມານັ້ນແຫຼະ, ໂຢຮັນບົດທີ 14 ຂໍ້ທີ 18 ໄດ້ກ່າວວ່າ ເຮົາຈະບໍ່ປະຖິ້ມເຈົ້າທັງຫຼາຍໄວ້ໃຫ້ເປັນກຳພ້າ, ເຮົາຈະມາຫາພວກເຈົ້າເນາະ, ຊຶ່ງເປັນພວກເຮົາຈະເລົ່າໃນອາທິດໜ້າ. ພະອົງສັນຍາວ່າຈະບໍ່ປະພວກເຮົາໃຫ້ຂາດທີ່ເພິ່ງ, ເປັນຄົນອະນາຖາເນາະ, ຄັນຊິເວົ້າຂາດທີ່ເພິ່ງຢູ່ໃນທີ່ນີ້ ບໍ່ມີທີ່ເພິ່ງພາອາໄສວ່າຊີ້. ພະອົງຈະບໍ່ປະພວກເຮົາໃຫ້ເປັນຢ່າງນັ້ນ. ພະອົງມາຫາເຮົາ, ພະອົງມາຫາເຮົາ ແລະ ພະອົງນຳເອົາທາງອອກມາໃຫ້ແກ່ພວກເຮົາ, ພະອົງນຳຄຳຕອບມາໃຫ້ແກ່ພວກເຮົາ. ຖ້າເຈັບເປັນ ພະອົງນຳເອົາການຮັກສາຢຽວຢາມາໃຫ້ແກ່ພວກເຮົາ. ຖ້າປະເຊີນກັບບັນຫາ, ຖືກການທົດລອງຕ່າງໆ, ພະອົງເອົາທາງອອກນັ້ນມາໃຫ້ແກ່ພວກເຮົາທັງຫຼາຍ. ຖ້າພວກເຮົາເບິ່ງຢູ່ໃນ 1 ໂກລິນໂທເນາະ ບົດທີ 10 ຂໍ້ 13 ກໍກ່າວເຊັ່ນດຽວກັນວ່າ ບໍ່ມີການທົດລອງອັນໃດທີ່ເກີດຂຶ້ນກັບເຈົ້າທັງຫຼາຍ ເໝືອນກັບການທົດລອງທີ່ເກີດຂຶ້ນກັບມະນຸດທົ່ວໄປ. ເມື່ອພວກເຮົາຖືກທົດລອງນັ້ນ, ພະອົງບອກວ່າພະອົງຈະໃຫ້ພວກເຮົາມີທາງຫຼີກໜີໄດ້ ເພື່ອພວກເຮົາຈະທົນໄດ້. ສະນັ້ນ ພະອົງບໍ່ປະຖິ້ມພວກເຮົາ, ພະອົງຢູ່ກັບພວກເຮົາ, ຢູ່ໃນພວກເຮົາ ໂດຍພະວິນຍານບໍລິສຸດເຈົ້າ ນຳພາຊີວິດຂອງພວກເຮົາທັງຫຼາຍ. ແຕ່ສຳຄັນຄືເຮົາເພິ່ງພາພະອົງບໍ່? ອັນນີ້ເປັນປັດໄຈທີ່ສຳຄັນ. ໄວ້ວາງໃຈພະອົງເຈົ້າບໍ່? ເຖິງວ່າທ້ອງຟ້ານີ້ຈະມືດມິດບໍ່? ຈະມີຝົນຕົກບໍ່? ມີເພງບົດໜຶ່ງບອກວ່າ ມືດມິດກ່ອນຟ້າສ້າງ ເພິ່ນວ່າເນາະ ຫຼືວ່າຟ້າສະຫວ່າງເນາະ. ຢູ່ໃນທີ່ນັ້ນ ພະອົງເປັນຄວາມສະຫວ່າງສຳລັບພວກເຮົາຢູ່ສະເໝີ. ເມື່ອຝົນຕົກ ຟ້າມືດຈາງຫາຍໄປແລ້ວ ແດດອອກມາແລ້ວ ໂອ້ ຟ້ານີ້ສະຫວ່າງໄສວເນາະ. ພະອົງເປັນແສງສະຫວ່າງສຳລັບພວກເຮົາທັງຫຼາຍ. ພະອົງບໍ່ປະຖິ້ມພວກເຮົາໃຫ້ເປັນກຳພ້າເນາະ. ພະອົງມາຫາພວກເຮົາທັງຫຼາຍ. ແລະ ຢູ່ໃນເຮັບເຣີບົດທີ 13 ຂໍ້ 5 ກໍເວົ້າເຊັ່ນດຽວກັນ. ຈົ່ງໃຫ້ການດຳເນີນຊີວິດຂອງພວກເຈົ້ານີ້ ເວັ້ນຈາກການຮັກເງິນຮັກຄຳ. ຈົ່ງພໍໃຈໃນສິ່ງທີ່ຕົນມີຢູ່. ເພາະອົງພະຜູ້ເປັນເຈົ້າກ່າວວ່າ ເຮົາຈະບໍ່ປະຖິ້ມເຈົ້າເສຍຈັກເທື່ອ. ເຮົາຈະບໍ່ປະຖິ້ມເຈົ້າຈັກເທື່ອ. ສະນັ້ນ ເມື່ອພະອົງສັນຍາແລ້ວ ພະອົງບໍ່ກັບຄຳ. ເມື່ອພະອົງກ່າວແລ້ວ ພະອົງບໍ່ກັບຄຳ. ຄຳສັນຍາຂອງພະອົງເຈົ້ານັ້ນເປັນຈິງສະເໝີຢູ່ໃນຊີວິດຂອງພວກເຮົາທັງຫຼາຍ. ແລະ ປະການສຸດທ້າຍ, ປະການທີສາມຢູ່ໃນທີ່ນີ້, ອົງພະເຢຊູຄຣິດເຈົ້ານີ້ຖວາຍຊີວິດເພື່ອພວກເຮົາທັງຫຼາຍ. ພະອົງຕາມຫາເຮົາແລ້ວຍັງບໍ່ພໍ, ພະອົງບໍ່ປະຖິ້ມເຮົາແລ້ວຍັງບໍ່ພໍ, ແມ້ແຕ່ຊີວິດຂອງພະອົງ, ພະອົງຍັງຖວາຍເພື່ອພວກເຮົາທັງຫຼາຍ, ໃຫ້ແກ່ພວກເຮົາທັງຫຼາຍ. ຟີລິບປອຍບົດທີ 2 ເນາະ ຂໍ້ທີ 6 ພະອົງນີ້ສະພາບດຽວກັບພະເຈົ້າ, ແຕ່ການເທົ່າທຽມກັບພະເຈົ້ານັ້ນ ພະອົງບໍ່ໄດ້ຍຶດຫ່ວງໄວ້, ແຕ່ພະອົງໄດ້ສະຫຼະພະອົງເອງ ສະເດັດລົງມາບັງເກີດເປັນຂ້ອຍຂ້າຢູ່ໃນໂລກນີ້. ເມື່ອພະອົງມາເປັນຂ້ອຍຂ້າແລ້ວ ພະອົງກໍໄດ້ຮັບຄວາມທົນທຸກທໍລະມານ, ເຊື່ອຟັງພະບິດາເຈົ້າ ຈົນເຖິງຄວາມມໍລະນາທີ່ໄມ້ກາງແຂນ. ພະອົງຕາຍເພື່ອພວກເຮົາທັງຫຼາຍ. ແມ້ແຕ່ຊີວິດຂອງພະອົງ, ພະອົງຍັງໃຫ້ເຮົາໄດ້. ທຸລະກິດການງານ, ຄອບຄົວເຮົາ ແລະກໍອຸປະສັກຕ່າງໆ, ບັນຫາຕ່າງໆ, ຄວາມລົ້ມເຫຼວຕ່າງໆ, ເປັນຫຍັງພະອົງຊິບໍ່ເອົາພະໄທໃສ່? ພະອົງເອົາພະໄທໃສ່ຢູ່ສະເໝີໃນຊີວິດຂອງພວກເຮົາທຸກໆຄົນເນາະ. ສະນັ້ນ ອົງພະເຢຊູຄຣິດເຈົ້າຖວາຍເນາະ ດັ່ງທີ່ກ່າວໄປຢູ່ໃນທີ່ນັ້ນ ພະທຳຟີລິບປອຍ ບົດທີ 2 ຂໍ້ 6 ເຖິງຂໍ້ 8. ແລ້ວຢູ່ໃນໂຍຮັນບົດ 10 ຂໍ້ 10 ເດ້ພີ່ນ້ອງ, ພີ່ນ້ອງທຸກຄົນຄືຊິເລົ່າໄດ້ເນາະ. ຂະໂມຍມາກໍພຽງແຕ່ຫຍັງ? ລັກ, ຂ້າ ແລະ ທຳລາຍ. ແຕ່ຝ່າຍເຮົາໄດ້ມາເພື່ອໃຫ້ເຂົາໄດ້ຊີວິດ ແລະ ໄດ້ຊີວິດຢ່າງຄົບບໍລິບູນ. ກ່ອນເຮົາຈະໄດ້ຊີວິດຢ່າງຄົບບໍລິບູນ ຄືຊີວິດເໜືອທຳມະຊາດເນາະ, ຊີວິດທີ່ເຮົາຍັງມີຊີວິດຢູ່ໃນໂລກນີ້ແຫຼະ ແລະ ຊີວິດນິລັນດອນຢູ່ໃນທີ່ນັ້ນ. ແມ່ນພະອົງເອົາຊີວິດຂອງພະອົງມາແລກຊີວິດນັ້ນໃຫ້ແກ່ພວກເຮົາເນາະ. ພະອົງເອົາຊີວິດນັ້ນ ເມື່ອພວກເຮົາຕົກໃນບາບ ເມື່ອພວກເຮົາເປັນຢູ່ໃນຄວາມບາບແລ້ວ ໜຶ່ງ ນະລົກເອີ້ນຫາເຮົາ ແມ່ນບໍ່? ແມ່ນຫຼືບໍ່ແມ່ນ? ສອງ ມານທຳລາຍນີ້ ມານຊາຕານນີ້ ຄອຍທີ່ຈະເຮັດຫຍັງ? ລັກຂ້າ ແລະ ທຳລາຍພວກເຮົາຢູ່ໃນໂລກນີ້ ແມ່ນບໍ່? ແຕ່ພະເຢຊູຄຣິດເຈົ້າຮັບເອົາຄວາມລົ້ມເຫຼວຂອງເຮົາ, ຮັບເອົາບັນຫາຂອງເຮົາ, ຮັບເອົາຫຍັງອີກ? ສິ່ງຕ່າງໆທີ່ເຮົາບໍ່ປາດຖະໜາຢາກໄດ້ຢູ່ໃນໂລກນີ້, ພະອົງຮັບເອົາໄປເປັນຂອງພະອົງໝົດ ດ້ວຍຊີວິດຂອງພະອົງ ແລະ ພະອົງເອົາສິ່ງເຫຼົ່ານັ້ນໄປທຳລາຍດ້ວຍຄວາມຕາຍຂອງພະອົງທີ່ໄມ້ກາງເຂນ ເພື່ອພວກເຮົາຈະໄດ້ຊີວິດທີ່ຄົບບໍລິບູນ. ສະນັ້ນ ພວກເຮົາຕ້ອງໄວ້ວາງໃຈໃນອົງພະຜູ້ເປັນເຈົ້າ, ເດີນກັບພະອົງ, ໄວ້ວາງໃຈໃນພະອົງ. ຕາບໃດທີ່ພວກເຮົາມີຊີວິດຢູ່, ຕາບໃດທີ່ພວກເຮົາມີລົມຫາຍໃຈຢູ່, ອັນນີ້ແມ່ນສິ່ງທີ່ພະຄຳຂອງອົງພະຜູ້ເປັນເຈົ້າໄດ້ກ່າວວ່າ ບໍ່ມີສິ່ງໃດ ບໍ່ມີອັນໃດ ແລະ ບໍ່ມີຜູ້ໃດຈະຢຸດຄວາມສຳເລັດທີ່ລໍຖ້າພວກເຮົາຢູ່ຂ້າງໜ້ານັ້ນ. ພະອົງເລີ່ມຕົ້ນການດີໃນພວກເຮົາແລ້ວ, ແມ່ນວ່າເຄິ່ງກາງລະຫວ່າງການເລີ່ມຕົ້ນ ແລະ ຄວາມສຳເລັດນັ້ນ ພວກເຮົາຈະປະເຊີນກັບອັນໃດກໍຕາມ, ພະອົງສັນຍາແລ້ວວ່າ ພະອົງດູແລເຮົາ, ພະອົງບໍ່ປະຖິ້ມພວກເຮົາ. ສະນັ້ນ 1 ເປໂຕ ບົດ 5 ຂໍ້ 7 ຈຶ່ງກ່າວວ່າ ຈົ່ງປະຄວາມກະວົນກະວາຍຂອງທ່ານທັງຫຼາຍໄວ້ກັບພະເຈົ້າ, ເພາະວ່າພະອົງຊົງຫຍັງ? ຫ່ວງໃຍພວກເຈົ້າຢູ່. ແມ່ນບໍ່? ອັນນີ້ແມ່ນພະຄຳຂອງອົງພະຜູ້ເປັນເຈົ້າ. ສະນັ້ນ ສະຫຼຸບບົດຮຽນສຳລັບພວກເຮົາທັງຫຼາຍ. ອັນທີໜຶ່ງ ຢ່າຢຸດ ແຕ່ໃຫ້ພວກເຮົາບາກບັ່ນມຸ່ງໜ້າໄປສູ່ຫຼັກໄຊ. ຖ້າພວກພີ່ນ້ອງຢາກອ່ານກໍຢູ່ໃນຟີລິບປອຍບົດ 3 ເນາະ ຂໍ້ 12 ເຖິງຂໍ້ 14 ນະ. ບໍ່ແມ່ນວ່າເຮົາໄດ້ຮັບແລ້ວ ຫຼື ເຖິງທີ່ສຳເລັດແລ້ວ, ແຕ່ເຮົາກຳລັງບາກບັ່ນມຸ່ງໜ້າໄປ. ເຮົາເຮັດສິ່ງໜຶ່ງຄືລືມສິ່ງເກົ່າໆທີ່ຜ່ານມາແລ້ວນັ້ນ ແລະ ໂນ້ມຕົວອອກໄປຂ້າງໜ້າ ເພື່ອຈະຮັບມາເປັນຂອງເຮົາ ຄືຊີວິດເນາະ. ລາງວັນຄືຊີວິດ. ແລະກໍເຮັບເຣີບົດທີ 12 ຂໍ້ 2 ບອກວ່າ ປັບຕາເບິ່ງພະເຢຊູຄຣິດເຈົ້າ ຜູ້ບຸກເບີກຄວາມເຊື່ອ ແລະ ເຮັດໃຫ້ຄວາມເຊື່ອຂອງເຮົາໄປເຖິງທີ່ສຳເລັດ. ແຕ່ວ່າຂໍ້ໜຶ່ງນັ້ນບອກວ່າ ເມື່ອພວກເຮົາມີພະຍານຫຼັກຖານຫຼວງຫຼາຍຢ່າງນີ້ແລ້ວ ໃຫ້ພວກເຮົາຊັດຖິ້ມສິ່ງທີ່ຖ່ວງດຶງພວກເຮົາໄວ້ ຄືຄວາມຜິດບາບທີ່ຕິດແໜ້ນໂດຍງ່າຍ. ຊັດມັນຖິ້ມ ແລະ ປັບຕາເບິ່ງພະເຢຊູຄຣິດເຈົ້າ ຜູ້ບຸກເບີກຄວາມເຊື່ອ ແລະ ເຮັດໃຫ້ຄວາມເຊື່ອຂອງເຮົາໄປເຖິງທີ່ສຳເລັດ. ຂໍ້ສອງ ບົດຮຽນສຳລັບພວກເຮົາ ຢ່າຢຸດຢູ່ທີ່ຄວາມລົ້ມເຫຼວ ແລະ ຢ່າຈົມຢູ່ໃຕ້ຄວາມຜິດພາດຂອງເຮົາ. ເພາະຄວາມລົ້ມເຫຼວ ແລະ ຄວາມຜິດພາດຂອງເຮົາບໍ່ແມ່ນຖ້ອຍຄຳ ຫຼື ການຕັດສິນສຸດທ້າຍ. ຜູ້ທີ່ຕັດສິນສຸດທ້າຍເນາະ, ຜູ້ທີ່ຕັດສິນສຸດທ້າຍ ພາສາອັງກິດບອກວ່າ final ເນາະ, final word ເນາະ ແມ່ນພະເຈົ້າເນາະ ເປັນຜູ້ຕັດສິນ ເປັນຜູ້ກ່າວ. ສະນັ້ນ ເມື່ອພະເຈົ້າເປັນຜູ້ກ່າວແລ້ວ ພະອົງກໍຈະກ່າວວ່າ ເມື່ອພະອົງເລີ່ມຕົ້ນການດີໃນພວກເຮົາແລ້ວ ພະອົງຈະໃຫ້ພວກເຮົາປະສົບຄວາມສຳເລັດ. ອາເມນເນາະ. ພະອົງເປັນຜູ້ຕັດສິນສຸດທ້າຍເນາະ, final word ເນາະ. ຄວາມລົ້ມເຫຼວບໍ່ແມ່ນ final word ເນາະ, ບໍ່ແມ່ນຄຳສຸດທ້າຍທີ່ພວກເຮົາຈະຕ້ອງກ່າວ, ແຕ່ຄຳສຸດທ້າຍທີ່ພວກເຮົາຈະຕ້ອງກ່າວ ເໝືອນກັບພະເຈົ້າກ່າວບອກວ່າ ສຳເລັດແລ້ວເນາະ. ອັນທີສາມ ພະເຈົ້າບໍ່ເຄີຍປະຖິ້ມພວກເຮົາ ແລະ ຈະບໍ່ປະຖິ້ມພວກເຮົາດ້ວຍ. ໃນອະດີດຜ່ານມາ ພະອົງດູແລພວກເຮົາ, ນຳພາຊີວິດຂອງພວກເຮົາມາ, ຜ່ານຜ່າອຸປະສັກ, ຜ່ານຜ່າຄວາມເຈັບໄຂ້ໄດ້ປ່ວຍ, ໂອ້ ຜ່ານຜ່າມາຫຼາຍຢ່າງ. ພະອົງຊ່ວຍພວກເຮົາມາແລ້ວຢ່າງໃດ, ນຳພາພວກເຮົາມາແລ້ວຢ່າງໃດ, ພະອົງສືບຕໍ່ນຳພາພວກເຮົາ, ຊ່ວຍພວກເຮົາ ຈົນມື້ພະອົງສະເດັດມາ ຫຼືວ່າມື້ເຮົາໄປຢູ່ກັບອົງພະຜູ້ເປັນເຈົ້າ. ອັນສຸດທ້າຍ ໃຫ້ພວກເຮົາປັກຕາເບິ່ງພະເຢຊູຄຣິດເຈົ້າ ຜູ້ບຸກເບີກຄວາມເຊື່ອ ແລະ ເຮັດໃຫ້ຄວາມເຊື່ອຂອງເຮົາເປັນທີ່ສຳເລັດເນາະ ໄດ້ກ່າວມາແລ້ວ. ສະນັ້ນ ອັນນີ້ແມ່ນພະຄຳຂອງອົງພະຜູ້ເປັນເຈົ້າທີ່ຢາກຈະໜູນໃຈພີ່ນ້ອງທັງຫຼາຍ. ກໍເຊື່ອເຫຼືອເກີນວ່າພະຄຳນີ້ຈະເປັນປະໂຫຍດສຳລັບພວກເຮົາທັງຫຼາຍ ແລະ ພະຄຳນີ້ເປັນຄວາມຈິງ. ເມື່ອພະເຈົ້າກ່າວແລ້ວ ພະຖ້ອຍຄຳທຸກຂໍ້ທີ່ພະເຈົ້າກ່າວນັ້ນເປັນຄວາມຈິງ. ອາເມນ. ເຮົາຈະອະທິຖານນຳກັນເນາະ. ພະເຈົ້າບິດາ ພະລູກ ໂມທະນາສາທຸການສັນລະເສີນອົງພະຜູ້ເປັນເຈົ້າ. ຂອບພະຄຸນພະອົງສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກລູກທັງຫຼາຍ. ໃຫ້ພະຄຳນີ້ທີ່ຈະໜູນໃຈພວກລູກ, ໃຫ້ພະຄຳນີ້ເປັນທິດຊີ້ທາງໃຫ້ແກ່ພວກລູກທັງຫຼາຍ ໃນການດຳເນີນຊີວິດຂອງພວກລູກ, ໃນການເຮັດທຸລະກິດວຽກງານ ຫຼື ອື່ນໆ ເພື່ອພວກລູກຈະປະສົບຄວາມສຳເລັດຕາມທີ່ພະອົງໄດ້ກ່າວນີ້. ສະນັ້ນຈຶ່ງພາວະນາ.